ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການຖອນຫຼຽນຂອງແພລດຟອມ DX Trade ເນາະ, ອັບເດດ 2025 ວ່າຊິເປັນແນວໃດ, ເຮັດຂັ້ນຕອນແບບໃດຈຶ່ງຖອນຫຼຽນໄດ້ເນາະ. ເຮົາໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດທີ່ເຮົາຈະເຂົ້າໄປກໍຄືໃຫ້ເຮົາຄລິກໃສ່ຢູ່ນີ້ເນາະ, ເພາະວ່າເງິນເຮົາຈະຢູ່ບັນຊີຈິງເນາະ. ຄລິກໃສ່ບ່ອນນີ້ປຶບ ແລ້ວກະໃຫ້ເຮົາຄລິກໃສ່ຈຸດນີ້ເນາະ, ລູກສອນຕີກັບຕົວສີຂຽວນີ້. ຄລິກເຂົ້າໄປເລີຍເນາະ ແລ້ວມັນຈະເດ້ງຂຶ້ນມາກະເປົາ ແລ້ວກະບັນຊີຈິງ ແລ້ວກະມູນລະຄ່າເນາະ. ໃຫ້ເຮົາສະຫຼັບບັນຊີຈິງຂຶ້ນມາເທິງເນາະ, ຖ້າເຮົາຈະໂອນເຂົ້າກະເປົາກ່ອນເນາະ ເວລາເຮົາຈະຖອນເນາະ. ໃຫ້ເຮົາຄລິກເຂົ້າໄປບ່ອນນີ້ ແລ້ວກະຫຼັງຈາກນັ້ນໃຫ້ເຮົາໂອນໄປເລີຍເນາະ. ຖ້າເຮົາຈະໂອນໄປເທົ່າໃດ ເຮົາກໍພິມໃສ່ເນາະ. ດຽວຂ້ອຍຈະໂອນໄປໃສ່ກະເປົາທັງໝົດເລີຍເນາະ. ໂອນຍ້າຍ ກົດຄຳວ່າໂອນຍ້າຍປຶບ ແລ້ວຫຼັງຈາກນັ້ນໃຫ້ເຮົາຄລິກເຂົ້າມາສາມຂີດຢູ່ຊ້າຍມືທາງເທິງນີ້ເລີຍເນາະ. ສາມຂີດນີ້ ແລ້ວໃຫ້ເຮົາເຂົ້າມາຄຳວ່າກະເປົາເນາະ, ກະເປົາເງິນ ກະເປົາຕົວນີ້ເນາະ. ຄລິກເຂົ້າໄປປຶບ ແລ້ວຈະເຫັນຄຳວ່າເຕີມເງິນ, ຖອນເງິນ ແລ້ວກະໂອນຍ້າຍເນາະ. ແຕ່ວ່າເຮົາຈະຖອນເງິນເນາະ, ເຮົາຈະເລືອກເອົາບລັອກໂຕກາງເຄິ່ງນີ້ເນາະ, ຖອນເງິນ ຄລິກໃສ່ເລີຍເນາະ. ຄລິກປຶບ ແລ້ວຫຼັງຈາກນັ້ນມັນຈະເຫັນເຄືອຂ່າຍພາຍໃນ ແລະ ເຄືອຂ່າຍຄຣິບໂຕເນາະ. ເຮົາຈະຖອນພາຍໃນເນາະ, ຈະຖອນສະເພາະ ID ເທົ່ານັ້ນເນາະ. ໃຫ້ເຮົາຄລິກເອົາ BX Trade ID ເນາະ, ຈະສັງເກດເບິ່ງຢູ່ຈຸດນີ້ເນາະ, ຕົວນີ້ເລືອກເອົາເລີຍ. ຄລິກເຂົ້າມາປຶບແລ້ວ ຫຼັງຈາກນັ້ນກໍຄືຊື່ຜູ້ຮັບບລັອກທີໜຶ່ງນີ້ ໃຫ້ເຂົາເຈົ້າ ຖ້າສົມມຸດວ່າເຮົາຈະຖອນຢູ່ໃນກຸ່ມ ແມ່ນໃຫ້ຄົນທີ່ວ່າຊື້ຂາຍຫັ້ນ ສົ່ງ ID ຜູ້ຮັບມາກ່ອນ ແລ້ວເຮົາຄັດລອກເອົາເນາະ. ສົມມຸດວ່າຂ້ອຍຈະເອົາ ID ຕົວນີ້ເນາະ, ຂ້ອຍຈະຖອນໄປແບບບັນຊີນີ້ເນາະ, ຂ້ອຍຈະຄລິກເອົາ ຄັດລອກເອົາເລີຍເນາະ ແລ້ວກໍມາວາງໃສ່ຊື່ຜູ້ຮັບນີ້ເນາະ. ສຳຄັນທີ່ສຸດກໍຄືຕ້ອງຊື່ຜູ້ຮັບຕ້ອງຖືກເນາະ, ປາຍທາງຫັ້ນ ຖ້າບໍ່ຖືກແມ່ນຫຼຽນຈະຫາຍເລີຍເນາະ. ຕົວບລັອກທີສອງແມ່ນຈຳນວນຫຼຽນທີ່ເຮົາຈະຖອນໄປ. ສົມມຸດວ່າຂ້ອຍຈະຖອນໄປ 40 USDT ເນາະ, ຂ້ອຍພິມຄຳວ່າ 40 ໃສ່, ຖ້າວ່າຈະຖອນໝົດກໍພິມຄຳວ່າສູງສຸດນີ້ໃສ່ເນາະ. ຫຼັງຈາກນັ້ນຕົວບລັອກຕົວນີ້ເນາະ ຈະເປັນຄຳອະທິບາຍ ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ແຕ່ສົມມຸດວ່າຂ້ອຍໃສ່ກໍໄດ້ເນາະ, ກໍໃສ່ເປັນພາສາອັງກິດເດີ TO ແບບນີ້ກໍໄດ້. ຫຼັງຈາກນັ້ນກໍຄືໃຫ້ສັງເກດເບິ່ງກ່ອນວ່າຖືກແລ້ວບໍ່, ຫຼັງຈາກຖືກເຮົາກໍກົດຖອນເງິນໄປເລີຍ ແລ້ວມັນຈະເດ້ງເຂົ້າມາໜ້ານີ້ເນາະ. ໜ້ານີ້ກໍຈະມີສອງບລັອກຄືກັນ, ຈະເປັນໜຶ່ງ ລະຫັດທຸລະກຳ, ສອງກໍຄືກອກລະຫັດຈາກ 2FA ຂອງຄຸນເນາະ. ຕົວນີ້ຈະເປັນລະຫັດທີ່ວ່າເຮົາຕັ້ງຜ່ານແລ້ວເນາະ, ເພາະວ່າລະຫັດທຸລະກຳຕົວນີ້ມັນຈະສົ່ງເຂົ້າທາງອີເມວ. ຖ້າວ່າຜູ້ໃດບໍ່ຈື່ກໍໄປຍ້ອນເບິ່ງທາງອີເມວ ແລ້ວກໍເອົາມາໃສ່ເນາະ. ຖ້າວ່າຜູ້ໃດທີ່ວ່າບໍ່ຈື່ ລືມ ຂີ້ລືມກໍຈົດໄວ້ເນາະ. ລະຫັດຕົວນີ້ຈະເປັນລະຫັດຖອນຫຼຽນເນາະ, ທຸກຄັ້ງທີ່ຈະຖອນແມ່ນເຮົາຕ້ອງໄດ້ໃສ່ເນາະ, ແຕ່ວ່າຂ້ອຍຈື່ຢູ່ເນາະ, ດຽວຂ້ອຍຈະພິມໃສ່ກ່ອນ. ຕົວນີ້ຈະເປັນຂອງຂ້ອຍເນາະ, ຂອງຜູ້ໃດກໍຈະມີແອັກເຄົາຂອງຜູ້ໃດຂອງມັນເນາະ, ຈະມີເລີຍເນາະ. ຕົວນີ້ກໍຄືຈະເປັນລະຫັດ 2FA ເນາະ ທີ່ເຮົາຕັ້ງຢູ່ໃນແອັບຕົວນີ້ເນາະ Google Authenticator ຫຼື Authy ເນາະ, ແຕ່ວ່າຂອງຂ້ອຍມັນຢູ່ Authy ຂ້ອຍຈະເອົາຄັດລອກເອົາເລີຍເນາະ. ສັງເກດເບິ່ງເວລາເດີ, ຖ້າຫາກວ່າເວລາຊິໝົດແລ້ວບໍ່ເອົາເທື່ອເນາະ, ໃຫ້ມັນເລີ່ມໃໝ່ 30 ວິມັນຈະປ່ຽນເທື່ອໜຶ່ງ. ຖ້າວ່າເວລາຫຼາຍແບບນີ້ ຂ້ອຍຈະຄັດລອກເອົາເລີຍເນາະ, ຄລິກເອົາ ຄັດລອກເອົາຢູ່ນີ້ ແລ້ວກໍກັບໄປໜ້າເວັບໄຊ ແລ້ວກໍວາງໃສ່ເລີຍ ແລ້ວກໍພິມຄຳວ່າ ວາງ ກໍກົດຄຳວ່າຢືນຢັນເນາະ ປຶບ ໂອເຄ ຖືວ່າຖອນສຳເລັດເນາະ. ເຮົາກໍສາມາດເດີນເບິ່ງຢູ່ນີ້ ກໍຖືວ່າຖອນສຳເລັດໄປແລ້ວ 40 USDT ເນາະ. ຫຼືວ່າຄລິກໃສ່ກະດິ່ງເບື້ອງຂວາມືທາງເທິງນີ້ກໍໄດ້ເນາະ, ແລ້ວຈະເຫັນຕົວນີ້ເນາະ 40 USDT. ເຮົາກໍມີແຕ່ແຄປເອົາໜ້າຈໍເນາະ, ແຄປເອົາໜ້າຈໍແບບນີ້ ແລ້ວກໍໄປສົ່ງໃຫ້ໃນກຸ່ມທີ່ວ່າເຮົາຖອນພ້ອມກັບ QR ຫຼືວ່າສົ່ງໃຫ້ຄົນທີ່ເຮົາຈະຖອນນຳພ້ອມກັບ QR code ຂອງເຮົາ ແລ້ວກໍຈະມີຄົນຖອນໃຫ້. ປະມານນີ້ເດີ ວິທີຖອນຫຼຽນຂອງແພລດຟອມ USDT ລ່າສຸດເລີຍເນາະ, ທີ່ອັບເດດລ່າສຸດເລີຍ. ປະມານນີ້ເດີ ບາຍບາຍ.